ສະບາຍດີເນາະ, ມື້ນີ້ຈະມາເວົ້າເຖິງວິທີການສ້າງຖານຂໍ້ມູນຈັດເກັບຂອງຂໍ້ມູນວຽກງານຈັດສັນທີ່ດິນເນາະ, ວ່າເຮົາຈະຈັດສັນຂໍ້ມູນເກັບໄວ້ໃສແດ່, ເອກະສານເກັບໄວ້ໃສແດ່, ເຊບໄຟລ໌ເກັບໄວ້ໃສແດ່ເນາະ, ຫຼືວ່າຈະເປັນຂໍ້ມູນທາງ GPS ທີ່ລົງສຳຫຼວດມາຈະເກັບໄວ້ໃສແດ່ເນາະ. ຂ້າພະເຈົ້າຈະຕົວຢ່າງການສ້າງບ້ານໜຶ່ງເນາະ, ຂ້າພະເຈົ້າຈະສ້າງຢູ່ໃນຊ່ອງ D ເນາະ. ແລ້ວກໍໃຫ້ເຮົາຄລິກຂວາ New Folder ເນາະ. ຕົວຢ່າງ ຂ້າພະເຈົ້າຊິສ້າງບ້ານ ບ້ານຫຍັງກະແລ້ວແຕ່ເນາະ, ກະເວລາເຮົາລົງເຮັດວຽກໃດ ລາວກະເຮັດບ້ານນັ້ນເນາະ. ຄືຕົວຢ່າງ ຂ້າພະເຈົ້າຊິໃສ່ XXX ໄວ້ເນາະ, ຄືຕົວຢ່າງບໍ່ຮູ້ຊື່ບ້ານເທື່ອເນາະ. ແລະ ຢູ່ໃນໂຟນເດີບ້ານເນາະ ຈະປະກອບມີໂຟນເດີຕ່າງໆ ດັ່ງນີ້ເນາະ. ເຮົາກໍຄລິກຂວາ New ເນາະ, ໂຟນເດີຈະປະກອບມີ L U L CLU ເນາະ, ແມ່ນກ່ອງທີ່ວ່າເກັບເຊບໄຟລ໌ທີ່ດິນປັດຈຸບັນເນາະ, ແມ່ນໂຟນເດີເກັບທີ່ດິນປັດຈຸບັນ. ແລ້ວກໍ New ເນາະ, ໂຟນເດີ FLUMZ ແມ່ນກ່ອງທີ່ເກັບເຊບໄຟລ໌ຂອງການນຳໃຊ້ທີ່ດິນ, ການຈັດສັນທີ່ດິນເນາະ, ຢູ່ຂອງບ້ານນັ້ນເນາະ. ແລ້ວກໍ New Folder GPS ເນາະ, GPS ນີ້ຈະແມ່ນໂຕເກັບຂໍ້ມູນຂອງ GPS ບໍ່ວ່າຈະເປັນການສຳຫຼວດ, ບໍ່ວ່າຈະເປັນຂໍ້ມູນ GPS ເຊບໄຟລ໌ ອີ່ຫຍັງກະແລ້ວແຕ່ເນາະ, ທີ່ເຮົາສຳຫຼວດມາຈາກການເກັບ GPS ນັ້ນ ໃຫ້ເຮົາເກັບໄວ້ໃນກ່ອງນີ້ເນາະ. ແລ້ວກໍ New Folder ແລ້ວກໍໂຕນີ້ແມ່ນ Map ເນາະ, Map ນີ້ແມ່ນບ່ອນທີ່ເກັບແຜນທີ່ Map ເນາະ ທີ່ວ່າ Export ອອກມາແລ້ວເນາະ, ທີ່ວ່າສຳເລັດຮູບ ແມ່ນໃຫ້ເຮົາເກັບໄວ້ນີ້ເບິດເນາະ, ໂຕທີ່ສຳເລັດຮູບເນາະ. ແລ້ວກໍ New Folder ໂຕນີ້ແມ່ນ Report ເນາະ, Report Document ໂຕນີ້ກໍເຂົ້າໃຈກັນດີເນາະ. ໂຕນີ້ແມ່ນໂຟນເດີເກັບເອກະສານຕ່າງໆເນາະ, ແມ່ນອາດຈະເປັນບົດລາຍງານ, ອາດຈະເປັນຂໍ້ຕົກລົງ, ອາດຈະເປັນຫຍັງ ແລ້ວແຕ່ເອກະສານເນາະ, ຫຼືວ່າບົດລາຍງານບ້ານນັ້ນເນາະ, ໃຫ້ເຮົາມາເກັບໄວ້ໃນນີ້ເບິດ ທຸກໆເອກະສານ. ແລ້ວກໍ New Folder BND ເນາະ, ກ່ອງ BND ນີ້ແມ່ນຈະ ເຮົາໃຊ້ໄວ້ເກັບແມ່ນຂອບເຂດຄຸ້ມຄອງບ້ານເນາະ, ເປັນເຊບໄຟລ໌ເນາະ. ໂຕນີ້ມັນຈະເປັນເຊບໄຟລ໌ ເຊບໄຟລ໌ຂອງຢູ່ໃນໂປຣແກຣມ GIS ນັ້ນເນາະ. ອາດຈະມີຂອບເຂດຄຸ້ມຄອງ, ຈຸດທີ່ຕັ້ງ, ເສັ້ນເຊື່ອມຕໍ່ລະຫວ່າງບ້ານ ອີ່ຫຍັງ ກໍເກັບໄວ້ໃນໂຕນີ້ເນາະ. ແລ້ວກໍ New Folder ໂຕນີ້ແມ່ນ Raster ເນາະ. Raster ນີ້ແມ່ນກ່ອງຂໍ້ມູນທີ່ວ່າບ່ອນເກັບໄວ້ຂໍ້ມູນຂອງ Raster ພາບຖ່າຍດາວທຽມ, ອາດຈະເປັນພາບຖ່າຍໂຕໂປ້ ທີ່ວ່າເປັນຂໍ້ມູນ Raster ຂອງ GIS ຫັ້ນເນາະ, ໃຫ້ເຮົາເກັບໄວ້ກ່ອງນີ້ເນາະ. ເມື່ອເວລາເຮົາສ້າງສຳເລັດແລ້ວເນາະ, ມັນອາດຈະເປັນຮູບຮ່າງຄ້າຍໆແນວນີ້ເນາະ. ຄືຕົວຢ່າງ ຂ້າພະເຈົ້າອະທິບາຍເບິ່ງເນາະ, ຕົວ P ນີ້ແມ່ນ P ແມ່ນຂັ້ນແຂວງເນາະ, M ນີ້ແມ່ນເມືອງ, G ນີ້ແມ່ນກຸ່ມ, ແລ້ວຈຶ່ງມາຮອດບ້ານເນາະ. ແຕ່ລະບ້ານມັນກໍຈະມີໂຟນເດີແນວນີ້ເນາະ. ຍັງເຫຼືອອີກຕົວໜຶ່ງເນາະ ລືມສ້າງ ແມ່ນໂປໂຕ້. ຢູ່ໃນບ້ານທີ່ເຮົາສ້າງຫັ້ນ. ໂຟໂຕ້ແມ່ນໂຟນເດີທີ່ເຮົາເກັບໄວ້ຮູບພາບສຳລັບການເຄື່ອນໄຫວຂອງບ້ານນັ້ນເນາະ, ຮູບພາບການເຄື່ອນໄຫວຂອງບ້ານ ຄືຕົວຢ່າງການລົງສຳຫຼວດ GPS ຈັບຈຸດຈຸດໃດເນາະ ໃຫ້ເອົາຮູບມາລົງນີ້ ແລ້ວກະການເປີດກອງປະຊຸມ ການປິດກອງປະຊຸມ ໃຫ້ເຮົາສັງລວມເປັນແຕ່ລະໂຟນເດີ ໂຟນເດີໄວ້ເນາະ ວ່າສິ່ງທີ່ເຮົາຕ້ອງການຫັ້ນແມ່ນອີ່ຫຍັງເນາະ ຢູ່ໃນໂຟນເດີທີ່ເຮົາຈັດເກັບເຂົ້າໄປຫັ້ນເນາະ ວ່າ ແຕ່ວ່າສຳຄັນທີ່ສຸດແມ່ນໃຫ້ເຮົາຈັດເກັບຕາມໂຟນເດີທີ່ເຮົາສ້າງນີ້ເນາະ ໃຫ້ເປັນລະບຽບເນາະ ບໍ່ໃຫ້ມີການສັບປົນກັນ. ເມື່ອເວລາສ້າງແລ້ວຈະເປັນຄ້າຍໆແນວນີ້ເນາະ ເນາະ ໂຕນີ້ກໍຈະແມ່ນຂອບເຂດຕ່າງໆເນາະ. ເມື່ອເວລາສ້າງແລ້ວມັນອາດຈະຄ້າຍໆແນວນີ້ເນາະ ຄືຕົວຢ່າງເມືອງປາກແຊງ ບ້ານນີ້ ຊັ້ນນີ້ແມ່ນລະຫັດບ້ານເນາະ ຈະມີຂອບເຂດນີ້ເນາະ ເປັນເຊບໄຟລ໌ ແລ້ວກະການນຳໃຊ້ດິນປັດຈຸບັນນີ້ ມັນຈະເປັນເຊບໄຟລ໌ຢູ່ເນາະ ແລ້ວກະການຈັດສັນ ກ່ອງເກັບເຊບໄຟລ໌ການຈັດສັນ ແລ້ວກະ GPS ຂໍ້ມູນ GPS ທີ່ເຮົາເກັບມາເນາະ ມັນຈະມີບັນທີ ອັນນີ້ເປັນຂໍ້ມູນ GPS ແລ້ວກະແມັບ ແມັບແມ່ນແຜນທີ່ທີ່ເຮົາເອັກສະພອດອອກມາຫັ້ນເນາະ. ນີ້ເນາະ ຈະເປັນແນວນີ້ ທີ່ວ່າສຳເລັດແລ້ວເນາະ. ແລ້ວກະໂຟໂຕ້ນີ້ກໍຈະແມ່ນຮູບການເຄື່ອນໄຫວບ້ານຕ່າງໆຫັ້ນແຫຼະເນາະ ການເຄື່ອນໄຫວຂອງບ້ານ. ຣາສເຕີນີ້ກໍຈະເປັນກ່ອງຂອງ GIS ຫັ້ນ ພາບຖ່າຍດາວທຽມ ພາບຖ່າຍຫຍັງ ຄືອະທິບາຍທຳອິດ ແຕ່ບໍ່ມີເຊບໄຟລ໌ໂຕນີ້ເນາະ ໂຕນີ້ມັນໂຕເກົ່າ ເຮົາຈະເຮັດໂຕໃໝ່ແບບທີ່ເຮົາສ້າງເມື່ອກີ້ຫັ້ນ. ອັນນີ້ເດ້ ບົດຣີພອດເນາະ ອັນນີ້ແມ່ນກ່ອງຣີພອດ ຫຼືວ່າຣີພອດໂດກູເມັນ ກໍອັນດຽວກັນນີ້ເນາະ ມັນຈະມີເອກະສານ ມີບົດລາຍງານເນາະ. ລອງເປີດບົດລາຍງານຂອງເບິ່ງເນາະ ນີ້ເນາະ ມັນຈະລວມກັນເລີຍຢູ່ນີ້ເນາະ ບົດລາຍງານຕ່າງໆ ມັນຈະລວມຢູ່ນີ້ ແລ້ວກະບົດສັງລວມເນື້ອທີ່ດິນແຕ່ລະປະເພດ ອັນນີ້ແມ່ນປັດຈຸບັນເນາະ ນີ້ເຂົາຈະສັງລວມໃຫ້ເນາະ ແລ້ວກໍຈະຈັດສັນເນາະ ເນາະ ກະອາດຈະພໍເຂົ້າໃຈເນາະ ກ່ຽວກັບການສ້າງທີ່ຢູ່ໂຟນເດີ ຫຼືວ່າບ່ອນເກັບໄວ້ຂອງຂໍ້ມູນຫັ້ນເນາະ ມັນຈະເປັນຮູບຮ່າງຄ້າຍໆແນວນີ້ເນາະ. ມາວັນນີ້ກໍຂໍຂອບໃຈເນາະ ວິທີການສ້າງກ່ອງເກັບໄວ້ຂອງຂໍ້ມູນນັ້ນ ຂໍຂອບໃຈເນາະ.